ໂຕນບຸນລ້ານນາທົ່ວຟ້າສັນເສີນ ເປັນຮົ່ມຫໍ່ເງິນຫໍ່ທອງແຜ່ກວ້າງ ຄູບາສີວິໄຈເປັນພະຜູ້ສ້າງ ເປັນທີ່ກ່າວຂານເລົ່າສືບກັນມາ. ທ່ານເປັນໂຕນບຸນ ເປັນໂຕນເມດຕາ ສ້າງວັດສ້າງວາ ອາຮາມໃຫຍ່ກວ້າງ ຄູບາສິນທຳປະເສີດເລີດລ້ຳ. ແຕ່ກ່ອນບ້ານເຮົາປາກັນຍ່າງແຕວຕີນ ມີກ້າຝຸ່ນກ້າດິນ ທຸກຍາກຢາກການ ຕູ້ເຢັນທີວີຍັງບໍ່ມີເຂົ້າບ້ານ ຖະໜົນຫົນທາງບໍ່ໄດ້ລາດຍາງບາຕອຍ ແຕ່ວຂຶ້ນດອຍສຸເທບ ລົມພັດຊອຍໆ ເປັນປ່າເປັນດອຍ ລັດຕາມຮອຍຫ້ອມໂຫຍ ເປັນໝອກເປັນເມີຍ ປະເຈີຍຈຸ້ມໜຶ່ງ ແຕ່ວ 4-5 ຊົ່ວໂມງ ກວ່າຈະຂຶ້ນໄປເຖິງ ເຫື່ອອອກໄຫຼຊຶ້ງ ບໍ່ແມ່ນຜ້າແມ່ນເສື້ອ ອິດອ່ອນກາງຂາວ ພັກຍ່າງເປັນເມື່ອ ປ່າເຂົາຄຸມເຄືອ ເປັນຮົ່ມບັງເງົາ ແຕ່ວດົງລຽບເລາະ ຜາຫີນຄູນເຂົາ ກວ່າທີ່ໝູ່ເຮົາຈະຂຶ້ນໄປໄດ້ ຄູບາສີວິໄຈ ທ່ານຫ່ວງໃຍເຊັ່ນລຳ ຫຼວງສີປະກາດ ແລະກາບນະມັດສະການ ນິມົນຄູບາສິນທຳ ຂໍມາຊ່ອຍຄຶດສ້າງ ວ່າຈະປັກເສົາໄຟຂຶ້ນໄປແບບນັ້ນ ຄູບາສິນທຳບໍ່ໄດ້ຮັບປາກຮັບການ ຄູບາບອກອູ້ ໃຫ້ຮູ້ເຫດການ ຕ້ອງສ້າງຫົນທາງຂຶ້ນໄປເຖິງຈະໄດ້ ເຖິງຈະປັກເສົາໄຟຂຶ້ນໄປງ່າຍໆ. ຄູບາສີວິໄຈວ່າຈະສ້າງຖະໜົນ ຢ່າໃຫ້ລົດຍົນແຕ່ວຂຶ້ນບົນໃຫ້ໄດ້. ຫຼວງສີປະກາດຍົກມືສາຂຶ້ນໄຫວ້ ວ່າເຮົາບໍ່ມີເຄື່ອງໄຫວ້ ເຄື່ອງໃຊ້ທຸນແຮງ ຈະເອົາຫຍັງມາຂຸດປືດຫີນດິນແຂງ ບໍ່ມີເງິນແສນ ເຮົາຕຶງແປງບໍ່ໄດ້. ຄູບາເຈົ້າສີວິໄຈ ທ່ານຕຶງບໍ່ໄຫວບໍ່ຫວັ່ນ ເທວະບຸດວະດາຕຶງຈະມາຊ່ອຍແປງ ຮ່ວມໃຈຮ່ວມແຮງຊ່ອຍກັນຄຶດກັນສ້າງ ແຕ່ບໍ່ມີເງິນເປັນແສນເປັນລ້ານ ຊ່ອຍກັນຄຶດສ້າງ ມັນຕຶງຈະໃຫຍ່ຂຶ້ນມາ. ໄດ້ປະຖົມມະເລີກ 10 ນາລິກາ ທີ 9 ພຶສຈິກາ 2477 ແມ່ນໝັ້ນ ຄູບາໄດ້ເປັນປະທານ ຂຸດແຜ້ວທາງເລີ່ມເກົ່າ. ເອົາຂໍ້ບົກມາຈອກຂຸດດິນຖະໜົນ ລູກສິດລູກໂຍມຄອຍຕາມຄູບາເຈົ້າ ຟັນບາກຖາກຖາງ ຕົ້ນໄມ້ແດງໄມ້ເປົາ ຫ້ອມຫ້ອຍພູເຂົາເປັນເຂດເປັນແດນ ກຳມີດມຸຍຂໍ້ບົກມາຈົກແຜ່ນດິນແຂງ ປັນເຂດປັນແດນ ຄົນລະເລັກລະນ້ອຍ ປັນຕາປັນຮອຍ ລັດຂຶ້ນດອຍມ່ວນຈິງ ຊ່ອຍ ຍກັນທຸທາກ ບໍ່ຫີນບໍ່ພາ ພະເລີດຕົກມາ ໃຜຕຶງບໍ່ໃຈເຢັນ.